າງບ້ານນາໃຕ້ ເມືອງໜອງບົກ ແຂວງຄຳມ່ວນ. ອັນນີ້ເປັນທາງໜ້າວັດປ່າບ້ານນາໃຕ້ ເປັນທາງຫາບັກບ້ານສາທຸຄຳ. ອັນນີ້ບໍ່ແມ່ນທາງໄປທ່າບັກນະ ຈະເປັນທາງໃຫຍ່ທາງຫຼັກ. ອັນນີ້ແມ່ນດົງຫໍ ດົງຫໍຂອງບ້ານນາໃຕ້ ເປັນທາງນ້ຳກັດເຊາະໄປເບິດ ເປັນເທິງ ເປັນເທິງ ເປັນຂຸມ ເປັນບໍ່ ແລ້ວກະມີທາງຂາດຢູ່ບ່ອນຫັ້ນເນາະ ຂາດຮອດທາງ ຮອດດິນເກົ່າເລີຍ. ແມ່ນລົດຈັກ ລົດໄຖ ລົດທຸກປະເພດ ບໍ່ສາມາດຂ້າມໄປໄດ້. ມັນຊິເປັນຂຸມເປັນບໍ່ໄປ ມັນກໍຫຼາຍ ອາດຈະຫຼາຍກວ່ານີ້ ອາດຈະຂາດແຮງກວ່ານີ້ ເພາະວ່ານ້ຳມັນໜ້ອຍເທົ່າໃດ ມັນກະແຫ້ງ ໄຫຼແຫ້ງ ກັດເຊາະໄປເລື້ອຍໆ. ເບິ່ງຕາມສະພາບມັນ ກະຍັງຊິຫຼາຍກວ່ານີ້ ມັນຈະໄດ້ກວ່ານີ້. ນີ້ເປັນຂຸມ ເປັນຂຸມໃຫຍ່ໆ ນ້ຳໄຫຼແຮງ ນ້ຳກຳລັງໂຕນແຮງ. ເປັນທາງຈາກຫາງບ້ານເຂົ້າສູ່ໃນບ້ານນາໃຕ້ ເມືອງໜອງບົກ ແຂວງຄຳມ່ວນ. ໂອ້ ອັນນີ້ເປັນຂຸມໃຫຍ່ ນ້ຳກຳລັງແຫ້ງ ນ້ຳກຳລັງແຫ້ງ. ໂອ້ຍ ໄຫຼໄປເບິດຄັບ ຂີ້ຫີນ ຂີ້ດິນ. ທາງເຂົ້າສູ່ບ້ານ ທາງເຂົ້າສູ່ບ້ານນາໃຕ້. ລະວັງຕົກຂຸມເດີ. ຍາວເລີຍ ໝົດເລີຍແຫຼະ. ລົດຈັກກໍໄປບໍ່ໄດ້ ລົດຖີບກໍໄປບໍ່ໄດ້. ອຶບ ຂຸມ ຂຸມ ນີ້ ມັນໄຫຼແຮງເດ້ ມັນເຊາະໄປເບິດແຫຼະ. ຂຸມນ້ຳ ມັນເປັນທາງ ອັນນີ້ເປັນຂຸມໃຫຍ່. ໂອ້ຍ ບໍ່ໃຫ້ມັນໄຫຼລົດໄປກະ ໃຫ້ມັນຢຽບແກ້ວໄດ້ ຢຽບຫີນເດ້. ອັນນີ້ມັນບ່ອນທາງຂາດ ບ່ອນທາງຂາດ. ອັນນີ້ມັນຕ່ຳແຮງ ນ້ຳຜ່ານທາງ ມັນຕ່ຳແຮງ ມັນຂາດໄປເລີຍ. ກໍຖືວ່າຍັງຂາດໜ້ອຍຢູ່ເດ້ ເພາະວ່ານ້ຳມັນຖ້ວມບິດເບິດ ນ້ຳຫຼາຍ. ພຸ້ນ ອໍ ຂາດ ນ້ຳແຫ້ງ ແມ່ນບໍ່? ມັນຮອດທາງເກົ່າແລ້ວ. ພຸ້ນ ນ້ຳໄຫຼບັກແຮງ ຂາດເກາະ. ສ່ຳກັບຝາຍນ້ຳລົ້ນ. ຢູ່ນີ້ນະເປັນ ສ່ຳເປັນອ່າງ ເປັນອ່າງນ້ຳ ນ້ຳມາແຕ່ເຊ ໄຫຼແຕ່ເຊ ຕົງມາແຕ່ ໄຫຼຕົງສະມາທິ ມັນໄຫຼແຮງ ເປັນອ່າງຢູ່ທີ່ເລິກ ເບິ່ງທາງພັກເຈົ້າ ເຂົາເຈົ້າ ນ້ຳສັດເລີຍ. ປີນີ້ຖືວ່າໜັກໜ່ວງ ຖ້ວມຫຼາຍ ຖ້ວມຍາວ ເສຍຫາຍຫຼາຍ. ມື້ທີ 16 ຄົບ 16 ມື້ ມື້ນີ້ ນ້ຳຍັງເຕັມຢູ່. 16 ມື້ ນ້ຳຍັງເຕັມ ຍັງສູງແມັດປາຍ.